ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ້າວ ນູລີ ສີສົມຮັກ ເນາະ, ອາຍຸ 27 ປີ, ປັດຈຸບັນເປັນປະຊາຊົນຢູ່ບ້ານເມືອງອ້ອ ເມືອງຫົວເມືອງ ແຂວງຫົວພັນເນາະ. ຫຼັງຈາກທີ່ວ່າຂ້າພະເຈົ້າເນາະ ຮຽນຈົບສາຂາໄອທີ ຢູ່ສະຖາບັນພັດທະນາສີມືແຮງງານລາວເກົາຫຼີ ໃນປີ 2019 ແລ້ວກໍເຮັດວຽກນຳເອກະຊົນ ຖືວ່າເງິນເດືອນກໍບໍ່ພໍ ບໍ່ກຸ້ມກິນຫັ້ນນະ, ແລ້ວກໍເລີຍຕັດສິນໃຈກັບມາພັດທະນາບ້ານຕົນເອງ ໂດຍການເຮັດອາຊີບກະສິກຳ ປູກຝັງລ້ຽງສັດ ເປັນທຸລະກິດຄອບຄົວ ແລ້ວກໍຍັງມີການປູກມັນສາຄູ ແລ້ວກໍປູກມັນຕົ້ນເພື່ອເປັນອາຫານໃຫ້ໝູ. ເລີ່ມຕົ້ນແມ່ນຂ້າພະເຈົ້ານັ້ນລ້ຽງໝູ ແຕ່ວ່າບໍ່ປະສົບຜົນສຳເລັດເນາະ, ພົບຄວາມລົ້ມເຫຼວ ເພາະວ່າໝູຂ້າພະເຈົ້ານັ້ນໄດ້ເກີດພະຍາດແລ້ວກໍຕາຍ. ແຕ່ກໍບໍ່ທໍ້ຖອຍ, ຂ້າພະເຈົ້າຈຶ່ງໄດ້ສຶກສາ ແລະ ກໍຮຽນຮູ້ປະສົບການຈາກຫຼາຍໆພາກສ່ວນເນາະ, ທີມງານເມືອງ ຈົນມາໃນປີ 2022 ມີໂຄງການລູລັດເນາະ, ຖືວ່າເປັນຜູ້ຈັດຫາງານໃຫ້ໄວໜຸ່ມວ່າງງານ. ຂ້າພະເຈົ້າຈຶ່ງໄດ້ສະໝັກເຂົ້າຮ່ວມ ແລະ ເພື່ອໄປຝຶກອົບຮົມເຕັກນິກການລ້ຽງໝູ. ຫຼັງຈາກທີ່ວ່າຂ້າພະເຈົ້າເນາະ ໄດ້ຜ່ານເຂົ້າຮອບການຄັດເລືອກ ແລ້ວກໍໄດ້ໄປຝຶກອົບຮົມຢູ່ທີ່ສູນບ້ານອົງ ຫຼືວ່າສູນເຕັກນິກກະສິກຳປ່າໄມ້ຮ່ວມມືລາວຫວຽດ ເປັນເວລາ 1 ເດືອນ. ຫຼັງຈາກນັ້ນກໍໄດ້ກັບມາຂຽນແຜນທຸລະກິດຢູ່ທີ່ຫ້ອງການຊາວໜຸ່ມແຂວງ ເປັນເວລາ 5 ວັນ ຖືວ່າສຳເລັດຜົນ ແລ້ວກໍໄດ້ຮັບທຶນຈາກໂຄງການສະໜັບສະໜູນ ເປັນທຶນ 7,375,000 ກີບ ຖືວ່າໄດ້ນຳມາຊື້ອຸປະກອນ ແລະ ຊື້ແນວພັນໝູ ເພື່ອມາສ້າງທຸລະກິດ. ຫຼັງຈາກທີ່ສ້າງໄປໄດ້ໄລຍະໜຶ່ງເນາະ ຂ້າພະເຈົ້າກໍໝົດທຶນ ຖືວ່າບໍ່ພຽງພໍ ແລ້ວກໍໄດ້ເອົາທຶນທາງຄອບຄົວສົມທົບອີກຈຳນວນ 6 ລ້ານກີບ ແຕ່ກໍຍັງບໍ່ທັນພຽງພໍ ຈຶ່ງໄດ້ຢືມທຶນນຳໂຄງການຄາຣິຕັສມາສົມທົບ ແລ້ວກໍຊື້ອຸປະກອນເພີ່ມເຕີມຈົນສຳເລັດ ແລ້ວກໍລວມທຶນການສ້າງທັງໝົດແມ່ນ 18,375,000 ກີບ. ເບິ່ງເຫັນການຕ້ອງການຂອງຕະຫຼາດ ຖືວ່າຕ້ອງການໝູຫຼາຍ ເພາະວ່າເຂດບ້ານເຮົາຍັງຂາດຕະຫຼາດໝູ ແລ້ວກໍພາຍໃນແຂວງກໍຍັງບໍ່ທັນພຽງພໍສຳລັບຈະສົ່ງໝູອອກ. ສຳລັບໝູທີ່ລ້ຽງນີ້ກໍຈະມີສາຍພັນໝູລາດໂດຍເລີ່ມຕົ້ນເນາະ, ແຕ່ວ່າເຮົາມາອີງໃສ່ເສດຖະກິດ ລູກຄ້າເຂົາຕ້ອງການ ເຮົາກໍໄດ້ຜັນຂະຫຍາຍລ້ຽງໝູ ສາຍພັນໝູປ່າ ແລ້ວກໍມີໝູພັນປະສົມໝູລາດເນາະ ເອີ້ນວ່າໝູຊອດ ເອີ້ນວ່າສາຍພັນແລນເລດ. ອັນນີ້ແມ່ນຄວາມຕ້ອງການຂອງລູກຄ້າ ເພາະວ່າເຮົາຈະລ້ຽງແຕ່ໝູລາດຢ່າງດຽວບໍ່ໄດ້ເນາະ. ຄາດວ່າປີ 2024 ນີ້ຈະໄດ້ຮັບລາຍໄດ້ຈາກການຂາຍໝູປະມານ 50 ເຖິງ 75 ລ້ານກີບເນາະ. ຂ້າພະເຈົ້າເນາະ ກໍມີແຜນພັດທະນາ ພະຍາຍາມຂະຫຍາຍແມ່ພັນໝູອອກຕື່ມ ສ້າງຄອກໝູນີ້ໃຫ້ໃຫຍ່ຂຶ້ນເນາະ ໃຫ້ສາມາດຕອບຮັບກັບຄວາມຕ້ອງການຂອງລູກຄ້າພາຍໃນ ແລະ ຕ່າງແຂວງໄດ້ ແລ້ວກໍຈະສ້າງໃຫ້ເປັນບ່ອນທີ່ວ່າຈຸດສຸມໃນການຖ່າຍທອດຄວາມຮູ້ເຕັກນິກການລ້ຽງໝູໃຫ້ກັບປະຊາຊົນ ກັບໄວໜຸ່ມຜູ້ທີ່ວ່າສົນໃຈເນາະ ໄວໜຸ່ມວ່າງງານເຂົ້າມາສຶກສາ ແລະ ແລກປ່ຽນບົດຮຽນນຳໄດ້. ທີ່ມາພັດທະນາບ້ານຕົວເອງ ເພື່ອວ່າຢາກໃຫ້ບ້ານຕົວເອງເນາະ ຫຼຸດພົ້ນຈາກຄວາມທຸກຍາກເນາະ ເພາະວ່າໄວໜຸ່ມວ່າງງານມັນຫຼາຍເນາະ ບໍ່ມີຕົ້ນແບບ ບໍ່ມີບ່ອນທີ່ວ່າຈະສາທິດໃຫ້ເຂົາເຈົ້າ. ນັ້ນ ຂ້າພະເຈົ້າຈຶ່ງຕັດສິນໃຈກັບມາເຮັດກະສິກຳທີ່ວ່າຄຽງຄູ່ກັບສິ່ງແວດລ້ອມ ເອີ້ນວ່າກະສິກຳສີຂຽວເນາະ ເພາະວ່າເປັນທຸລະກິດທີ່ເຮັດໃຫ້ມີລາຍໄດ້ ແລ້ວກໍເປັນອາຊີບທີ່ໝັ້ນຄົງເນາະ ແລ້ວກໍເປັນນາຍຕົວເອງ. ການທີ່ວ່າໂຄງການລູລັດເຂົ້າມາເນາະ ຂ້າພະເຈົ້າກໍໄດ້ຮັບທຶນ ແລ້ວກໍໄດ້ມີຫຼາຍຢ່າງທີ່ວ່າເກີດຂຶ້ນ. ໜຶ່ງກໍແມ່ນໄດ້ມີອາຊີບຫຼັກເປັນຂອງຕົນເອງເນາະ ແລະ ສອງມາສາມາດສ້າງລາຍຮັບໃຫ້ແກ່ຕົວເອງ ແລະ ຄອບຄົວ ແລ້ວກໍໄດ້ພະຍາຍາມຖ່າຍທອດບົດຮຽນໃຫ້ກັບຊາວບ້ານເນາະ ໄວໜຸ່ມທີ່ວ່າສົນໃຈຢາກມາຮຽນ ຂ້າພະເຈົ້າກໍໄດ້ສອນໃຫ້ຟຣີເນາະ ແລ້ວກໍໄດ້ຕິດຕາມຈົນວ່າເຂົາເຈົ້າໄດ້ເຮັດໄດ້ຂາຍ. ປີ 2023 ກໍໄດ້ຊື້ລົດຊິງໜຶ່ງຄັນ ແລ້ວກໍສ້າງເຮືອນ ແລ້ວປີ 2024 ນີ້ກໍໄດ້ຊື້ລົດໄຖນາຄູໂບຕ້າໜຶ່ງຄັນ ແລ້ວກໍໄດ້ສ້າງເຮືອນທີ່ພັກເກັບມ້ຽນອາຫານ. ກໍຢາກສະເໜີໃຫ້ທາງໂຄງການເນາະ ຖ້າວ່າຍັງໂຄງການເຮົາສືບຕໍ່ໄປ ໃຫ້ພະຍາຍາມຊຸກຍູ້ກັບໄວໜຸ່ມຜູ້ທີ່ວ່າງງານຢູ່ເຂດຊົນນະບົດເນາະ ເພາະວ່າໄວໜຸ່ມວ່າງງານເຂດຊົນນະບົດນີ້ຈະຫຼາຍ ເພາະບໍ່ມີໂອກາດໄດ້ເຂົ້າຮ່ວມຝຶກອົບຮົມ. ສະນັ້ນ ໂຕນີ້ຈະເປັນຂໍ້ສະເໜີຂອງຂ້າພະເຈົ້າ ຢາກໃຫ້ໂຄງການເຂົ້າມາເຂດຊົນນະບົດຫຼາຍຂຶ້ນ. ຂໍເຊີນຊວນເນາະ ໄວໜຸ່ມທີ່ວ່າວ່າງງານ ຫຼືວ່າພໍ່ຄ້າຊາວຂາຍ ຜູ້ໃດທີ່ວ່າຍັງບໍ່ຮູ້ວ່າຈະເຮັດອາຊີບແນວໃດດີເນາະ ລອງຫັນມາເປີດໂລກກັບການເຮັດກະສິກຳລອງເບິ່ງເນາະ ເພາະມັນເປັນອາຊີບທີ່ສາມາດສ້າງລາຍຮັບໃຫ້ຄອບຄົວຂອງເຂົາເຈົ້າໄດ້ແທ້ໆເນາະ. ແລ້ວກໍສຳລັບປະສົບການກໍຍັງບໍ່ຫຼາຍເນາະ ເພາະ ກໍຍັງໄດ້ພະຍາຍາມຊອກຮຽນ ແລ້ວກໍຫາຮູ້ຕື່ມ ແລ້ວກໍໄດ້ພະຍາຍາມໄປຊອກຝຶກອົບຮົມເນາະ ແລກປ່ຽນບົດຮຽນກັບຜູ້ທີ່ປະສົບຜົນສຳເລັດມາກ່ອນລະ. ອັນນີ້ກໍຈະເປັນທີ່ວ່າຂ້າພະເຈົ້າເອີ້ນວ່ານ້ຳບໍ່ເຕັມແກ້ວຫັ້ນນະ ຕ້ອງໄດ້ຫາຮຽນຮູ້ໃໝ່ໆເຂົ້າມາຕະຫຼອດເວລາ.